ນິທານລາວເລື່ອງຜີຍ່າວາຍ. ຕຳນານໄດ້ກ່າວກັນມາວ່າ ໃນມື້ໜຶ່ງ ມີຊາຍສອງຄົນພາກັນໄປຫາປາທີ່ບຶງໃຫຍ່ແຫ່ງໜຶ່ງ. ມື້ນັ້ນປາກົດວ່າພວກເຂົາໄດ້ປາຫຼາຍກວ່າທຸກໆມື້, ຜູ້ໃດກໍໄດ້ປາເຕັມຄ້ອງ. ພໍຕາເວັນທ່ຽງ ພວກເຂົາກໍກະກຽມພາກັນກັບບ້ານ. ແຕ່ໃນທັນໃດນັ້ນ ມີສຽງຟ້າຜ່າດັງສະໜັ່ນແຜ່ນດິນ. ບໍ່ທັນດົນ ທ້ອງຟ້າກໍມືດຄຶ້ມເຂົ້າ, ລົມພາຍຸພັດຕົ້ນໄມ້ໃຫຍ່ແຄມໜອງ ປານວ່າມັນຈະໂຄ່ນລົງ. ແສງຟ້າແມບເຫຼື້ອມນັ້ນແມບເຂົ້າມາໃກ້ໆຊາຍທັງສອງ. ບໍ່ດົນກໍໄດ້ມີໝາກເຫັບໜ່ວຍໃຫຍ່ ໜ່ວຍໃດກໍທໍ່ກຳປັ້ນຕົກລົງມາ. ພວກເຂົາໄດ້ພາກັນແລ່ນປົບໄປຄົນລະທາງ. ຜູ້ໜຶ່ງໄດ້ຫຼົບຊົ້ນພຸ່ມໄມ້, ສ່ວນອີກຜູ້ໜຶ່ງບໍ່ທັນກໍເລີຍໄດ້ນອນແມບລົງກັບພື້ນດິນ. ສາຍຝົນກະໜ່ຳລົງມາແຮງຈົນມືນຕາບໍ່ຂຶ້ນ. ໃນທັນໃດນັ້ນ ແສງຟ້າແມບກໍໄດ້ກ້ຽວເຂົ້າໄປຫາຊາຍຜູ້ນອນເມບຢູ່ກາງເດີ່ນແຄມໜອງນັ້ນ. ເບິ່ງຄືໆວ່າມັນຈະເກີດຟ້າຜ່າຊາຍຄົນນັ້ນ. ສ່ວນຊາຍທີ່ຢູ່ພຸ່ມໄມ້ເຫັນ ກໍໄດ້ເອົາແຫຫວ່ານໄປກວມເອົາໄວ້. ບໍ່ດົນ ຟ້າກໍຜ່າປ້ຽງລົງເຊິ່ງຊາຍຄົນນັ້ນອີ່ຫຼີ. ທັນໃດນັ້ນໄດ້ມີຜີຍ່າວາຍໂຕໜຶ່ງທີ່ມາພ້ອມກັບສຽງຟ້າຜ່າ. ໂຕຂອງມັນສູງ, ແຂ້ງຂາຂອງມັນທໍ່ລຳຕານ, ຕາຂອງມັນສ່ຳໜ່ວຍໝາກພ້າວ, ແຂ້ວທໍ່ໝາກຈົກ ແລະ ໃນມືຂອງມັນຖືຂວານຟ້າຜ່າ ທີ່ກຽມຈະຜ່າຊາຍຄົນນັ້ນ. ຜີຍ່າວາຍມັນໄດ້ຍ່າງອ້ອມໄປມາຫຼາຍຮອບ. ເມື່ອມັນເຫັນແຫທີ່ປົກຊາຍຄົນນັ້ນຢູ່, ມັນກໍຢ້ານສັ່ນ, ແລ້ວມັນກໍໄດ້ໜີໄປພ້ອມທັງຫອບເອົາຄວາມມືດນັ້ນໄປນຳ. ເມື່ອທ້ອງຟ້າແຈ້ງສະຫວ່າງແລ້ວ, ຊາຍສອງຄົນນັ້ນກໍພາກັນກັບບ້ານດ້ວຍຄວາມຢ້ານສັ່ນ. ພໍເມື່ອຮອດບ້ານແລ້ວ, ພວກເຂົາກໍເລົ່າສູ່ໄທບ້ານໄທເມືອງຟັງ. ທຸກໆຄົນກໍພາກັນເຊື່ອ. ໃນນັ້ນມີຜູ້ເຖົ້າຜູ້ແກ່ຄົນໜຶ່ງໄດ້ເວົ້າຂຶ້ນວ່າ, ເລື່ອງນີ້ມັນແມ່ນເລື່ອງແທ້ ແລະ ມີຕຳນານນິທານໄດ້ກ່າວກັນມາວ່າ, ແຕ່ປາງກ່ອນມີຄອບຄົວພໍ່ນາຄົນໜຶ່ງທີ່ອາໄສເຮັດໄຮ່ເຮັດນາລ້ຽງຄອບຄົວ. ຄ່ຳມື້ໜຶ່ງ, ຫຼັງຈາກທີ່ກິນເຂົ້າແລງແລ້ວ, ຜູ້ເປັນຜົວໄດ້ບອກກັບເມຍ ແລະ ລູກວ່າ, ມື້ນີ້ຂ້ອຍຈະໄປກ້ານກົບກ້ານຂຽດ ພໍໄວ້ປີ້ງປັ້ນເຂົ້າເຊົ້າກ່ອນເດີ້. ເວົ້າແລ້ວລາວກໍໄດ້ລົງໄປກ້ອງຕະລ່າງໄຕ້ເອົາຕະກຽງ ແລ້ວກໍອອກຈາກເຮືອນໄປ. ລາວໄດ້ເລາະໄປຕາມທົ່ງນາໃນລະດູແລ້ງ ທີ່ມີແຕ່ເຟືອງແຫ້ງໃນບາງບ່ອນ. ລາວໄດ້ເລາະໄປເລື້ອຍໆ. ໃນຂະນະທີ່ເມຍ ແລະ ລູກຂອງລາວໄດ້ນອນຖ້າຈົນເດິກ, ພວກເຂົາໄດ້ເຊືອບຫຼັບໄປຄາວໜຶ່ງ. ເສົາເຮືອນກໍໄດ້ສັ່ນໄຫວຍຸບບາດໜຶ່ງ. ສຽງສາຍລົມພັດຝາເຮືອນເພີບໆວາບໆ. ສຽງຝົນຕົກໃສ່ຈ່າມຫຍ້າຫຼັງຄາເຮືອນຄືຊິຍຸບ. ເມັດຝົນໄດ້ສາດເຂົ້າມາໃນເຮືອນ ເຮັດໃຫ້ສອງແມ່ລູກປຽກໝົດ. ໜ້ອຍໜຶ່ງກໍໄດ້ຍິນສຽງແຮ່ໆໆ, ສຽງຄືສຽງມ້າ ແຕ່ວ່າຊ້າ ແລະ ເຍືອກເຢັນກວ່າ. ສອງແມ່ລູກໄດ້ຫຼຽວໄປເບິ່ງ, ປາກົດວ່າເຫັນມັນສູງໃຫຍ່ພຽງຄືເຮືອນ. ແລ້ວມັນກໍຍ່າງເຂົ້າມາຫາສອງແມ່ລູກນັ້ນ ພ້ອມທັງເວົ້າຂຶ້ນວ່າ, ພວກເຈົ້າຈົ່ງມາເປັນອາຫານຂອງເຮົາເສຍຖອນ. ສອງແມ່ລູກໄດ້ໂດດກອດກັນແໜ້ນຍ້ອນຄວາມຢ້ານກົວ. ລູກຊາຍໄດ້ຢູ່ອ້ອມກອດຂອງແມ່ໂດຍທີ່ບໍ່ເໜັງຕີງ. ພວກເຂົາຄິດວ່າມື້ນີ້ຈັ່ງໃດພວກເຂົາກໍຕ້ອງຕາຍແທ້ໆ. ທັນໃດນັ້ນຜີຍ່າວາຍກໍເດມືເພື່ອຈະໄປບີບຄໍຜູ້ເປັນແມ່. ລູກຊາຍໄດ້ກະໂດດອອກຈາກອ້ອມກອດແມ່ ແລ້ວແລ່ນໄປດຶງຂາຜີຍ່າວາຍ ພ້ອມທັງເວົ້າຂຶ້ນວ່າ, ທ່ານຜູ້ມີລິດເດດເອີຍ, ທ່ານຈົ່ງກິນເຮົາກ່ອນຖອນ, ເພາະວ່າຜູ້ຂ້ານີ້ຍັງໜຸ່ມນ້ອຍ, ເນື້ອອ່ອນຫອມຫວານ, ຖ້າຫາກກິນນົວດີ, ກະດູກກໍນົວແຊບຈິງແລ້ວ. ຜ ຜີຍາວາຍໄດ້ຍິນແນວນັ້ນກໍງວກໜ້າມາເພື່ອຈະມາກິນທ້າວນ້ອຍ. ຜູ້ເປັນແມ່ກໍແລ່ນລັດເອົາ ແລ້ວອ້ອນວອນຜີຍາວາຍວ່າ, ຂໍທ່ານຈົ່ງກິນເຮົາກ່ອນທອນ. ຊີ້ນເຮົານີ້ນົວແຊບຊ້ອຍ ເພາະເປັນແມ່ມານດາ. ກ່ອນທີ່ລູກຈະເກີດມາ ກໍຍ້ອນວ່າເຮົາພາຍພີສິ່ງດີໆ ອາຫານແຊບໆ ເຮົາມີທຸກຢ່າງ. ຖ້າທ່ານກິນເດັກໜຸ່ມນ້ອຍ ຊິເໝັນຄາວສາບກຸຍແທ້ແລ້ວ. ຜີຍາວາຍມັນຈຶ່ງບໍ່ຈັກວ່າຊິກິນໃຜກ່ອນ. ຄັນຊິກິນແມ່ ລູກພັດຈ່ອງດຶງຂາ, ຄັນຊິກິນບຸດຕາ ມານດາພັດມາຂວາງໄວ້. ເມື່ອເປັນແນວນັ້ນ ຜີຍາວາຍຈຶ່ງໄດ້ເວົ້າວ່າ, ກູຈະກິນພວກສູພາບສອງໝົດກ້ຽງ. ດັ່ງນັ້ນທ້າວນ້ອຍກໍເລີຍເວົ້າຕໍ່ຜີຍາວາຍວ່າ, ເຮົາຫາກມີສາມແທ້ ຍັງຂາດບິດາທ່ານເອີຍ. ທ່ານຈົ່ງກິນໝົດສາ ຢ່າໄດ້ໄລລະເວັ້ນ. ເຮົາຫາກຂໍຕາຍທັງສາມດອນອາດ ພໍ່ແມ່ລູກນ້ອຍຕາຍພ້ອມຄຳດຽວແລ. ພໍເວົ້າສຸດຄວາມ ພໍ່ກໍໄດ້ຂຶ້ນເຮືອນມາ. ຜີຍາວາຍເຫັນ ມັນກໍໄດ້ແລບລີ້ນເລຍປາກ ແລ້ວເວົ້າຂຶ້ນວ່າ, ມື້ນີ້ໂຊກລາບລົ້ນ ອາຫານດີຄົບເຄື່ອງ, ເຮົາຈະກິນພວກເຈົ້າສາມພ້ອມຄຳດຽວດີແລ. ພ້ອມດຽວກັນນັ້ນ ຜູ້ເປັນພໍ່ກໍໄດ້ເວົ້າຕໍ່ຜີຍາວາຍວ່າ, ທ່ານຜູ້ມີລິດເດດກ້າ ລືໂລກເມືອງຄົນກໍດາຍ, ຖ້າວ່າທ່ານຈະກິນພວກເຮົາກໍບໍ່ວ່າຫຍັງ. ຂໍໃຫ້ທ່ານຈົ່ງນັບຕາແຫຂອງພວກເຮົາໃຫ້ຄົບ ແລ້ວຈຶ່ງຄ່ອຍກິນພວກເຮົາແດ່ທອນ. ຜີຍາວາຍມັນໄດ້ຕົກລົງ ແລ້ວມັນກໍຢືນນັບແຫທີ່ຫ້ອຍໄວ້ກາງເຮືອນ. ມັນນັບໄປທາງໜ້າ ຊ້ຳພັດລືມຫຼັງ, ມັນນັບໄປນັບມາຈັ່ງໃດກໍບໍ່ໝົດຈັກເທື່ອ ຈົນວ່າມັນເມື່ອຍ. ແລ້ວມັນກໍໄດ້ນັ່ງລົງກັບພື້ນເຮືອນໝົດແຮງ. ຝາປູເຮືອນແຕກແຫງເປັນທາງ, ແຕ່ວ່າຕາຂອງມັນຈ້ອງຕາແຫຖີ່ຖ້ວນ, ມືພີໃຈ້ເນັ້ນບໍ່ເຊົາ. ເມື່ອນັ້ນພໍ່ນາໄດ້ໂອກາດກໍຟ້າວລົງໄປກ້ອງຕະລ່າງ. ລາວໄດ້ດັງໄຟຂຶ້ນແລ້ວເອົາເຫຼັກຊີເຜົາໄຟ. ເມື່ອເຫຼັກແດງດີແລ້ວ, ລາວກໍຈັບເອົາດ້າມເຫຼັກແດງແທງຂຶ້ນຮູກົ້ນຂອງຜີຍາວາຍ. ທັນໃດນັ້ນກໍໄດ້ມີສຽງໂວຍວາຍປົບຕາຢ້ານແລ່ນ ແສນທີ່ຈະເຈັບປວດໄສ້. ທັງໄຫ້ຜອງຂ້າງມັນຄາງຮືໆໃນໄພກາງປ່າ, ຈົ່ມວ່າໄສ້ແລະກົ້ນກູຊິເນົ່າເໝັນແທ້ແລ. ແຕ່ນັ້ນມາຄົນບູຮານເຊື່ອວ່າຜີຍາວາຍນັ້ນເຫັນແຫມັນຈະຢ້ານສັ່ນ ແລະເຊື່ອວ່າ ຍາມໃດຟ້າແມບເຫຼື້ອມເກີດເຄາະເຂັນ ຟ້າຈະຜ່າຄົນນັ້ນ, ໃຫ້ເອົາແຫຫວ່ານອ້ອມກວມໄວ້ ຈຶ່ງຈະລອດຕາຍແທ້ແລ້ວ. ຢ່າລືມເຂົ້າມາກົດຕິດຕາມ, ກົດໄລ້ ແລະ ກົດສັ່ນກະດິ່ງໃຫ້ຈູລີແດ່ເດີ້. ຂອບໃຈທຸກໆຄົນ.